ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ໃນຄລິບນີ້ຊິພາພີ່ນ້ອງໄປເບິ່ງນ້ຳເຊ ຫຼືວ່າແມ່ນ້ຳໃຫຍ່ຢູ່ແຖວບ້ານນີ້ເນາະ ກໍຈະເປັນເຊຊັງຊອຍ ຫຼືວ່າເຊບ້ານຊຽງຫົ່ມ ບ້ານພູສະໝາງຫັ້ນນະພີ່ນ້ອງ. ຊິໄປເບິ່ງວ່າຕອນນີ້ນ້ຳຫຼາຍປານໃດ ເຫັນເຂົາເຈົ້າເອົາລົງຄືວ່ານ້ຳກຳລັງມາແຮງເນາະ. ມື້ນີ້ຝົນຕົກພີ່ນ້ອງ ຫາກະ ສອງມື້ສອງຄືນແລ້ວ ສອງມື້ສອງຄືນແລ້ວ ຫາກະ ມື້ກີ້ຫາກະແລ້ວ ໄປຂຸດທາງນ້ຳ ຂຸດທາງນ້ຳໃຫ້ມັນໄຫຼລົງທາງອັນນັ້ນ ທາງຂອກ ເພາະວ່າມັນໄຫຼຜ່າທາງ ແລ້ວມັນເຮັດໃຫ້ທາງມັນເຈື່ອນ ມັນເພໄປຫັ້ນນະພີ່ນ້ອງ. ເພາະວ່າປີນີ້ກໍຄືຊິບໍ່ທັນແຫຼະ ຊ່າງຫີນ ຊ່າງຊາຍເຂົາເຈົ້າ ຊ່າງດິນເຂົາເຈົ້າບໍ່ໄດ້ມາສົ່ງໃຫ້ ແຕ່ຍັງບໍ່ເຫັນເຈົ້າອື່ນວ່າເຂົາເຈົ້າຂຸດບໍ່ນະ. ແຕ່ຕອນນີ້ມັນກໍໜ້າຝົນແລ້ວ ຄືຊິບໍ່ມີແລ້ວ. ແມ່ນປີໜ້າພຸ້ນແຫຼະພີ່ນ້ອງ ມີແຕ່ແປງເອົາບໍ່ໃຫ້ມັນເຈື່ອນຫຼາຍກວ່າເກົ່າ. ແລ້ວກໍມື້ກີ້ກໍມາແວະເອົາຂອງພີ່ນ້ອງ ມີຂອງມາຈາກໄທ ແລ້ວກໍຫຼັງຈາກມາເບິ່ງນ້ຳແລ້ວກໍຊິກັບໄປປູກຫຍ້າໃຫ້ງົວບັດນີ້ພີ່ນ້ອງ. ຝົນຫາກະເຊົາເດ້ນີ້ ແຕ່ກໍຍັງບໍ່ເຖິງກັບວ່າເຊົາ ເພາະວ່າຍັງຍິບໆຢູ່ ກໍເລີຍຊິໄປຈອບເບິ່ງນ້ຳວ່າຕອນນີ້ນ້ຳມາຫຼາຍແລ້ວບໍ່ພີ່ນ້ອງ ເພາະວ່າເຂົາເຈົ້າປ່ອຍເຂື່ອນຫັ້ນນະ ເຮົາຊິໄດ້ຕຽມຮັບມືຖືກ. ຖ້າຝົນຕົກຍາວນີ້ອາດຈະຖ້ວມຂຶ້ນມາແບບເກົ່າ. ປີນັ້ນແຮງບໍ່ໄດ້ຕົກເລີຍເນາະ ຝົນນະເນາະ ປ່ອຍເຂື່ອນຢ່າງດຽວ ແດດ ເພາະວ່ານ້ຳໄຫຼຂຶ້ນນະພີ່ນ້ອງ. ແຕ່ວ່າຄັ້ງນີ້ມັນບໍ່ຄືຄັ້ງກ່ອນ ເພາະວ່າຄັ້ງນີ້ຫັ້ນນະ ຝົນຕົກລິນ ແລ້ວກະໄດ້ຍິນວ່າພາຍຸຊິເຂົ້າຈົນຮອດວັນທີ 16 ມື້ນີ້ຫາກະວັນທີ 13 ພີ່ນ້ອງ ອີກ 3-4 ວັນ. ແລະອີກຢ່າງກໍຄື ປີນີ້ຝົນຕົກຫຼາຍພາກພ້ອມກັນເລີຍເນາະ ແລ້ວຕອນນີ້ສາລະວັນ ຫຼືວ່າທາງພາກໃຕ້ນີ້ກໍເລີ່ມຖ້ວມແລ້ວຫັ້ນນະພີ່ນ້ອງ ຢ້ານມັນມາທາງບ້ານເຮົາແດ່. ຕອນນີ້ກໍເລີຍໄປຈອບເບິ່ງນ້ຳແດ່. ຝົນຕົກເຮັດຫຍັງບໍ່ໄດ້ພີ່ນ້ອງ ຫາກະເຊົາ. ໂຕນີ້ກໍຈະເປັນຂົວບ້ານຫ້ວຍຊົມເດີພີ່ນ້ອງ. ແຕ່ກ່ອນແຖວເມືອງຊົນ ຫຼືວ່າບ້ານທິບນີ້ຊິເອີ້ນວ່າເຂດຫ້ວຍຊົມ ກອງຫຍ້າຫ້ວຍຊົມ ນີ້ແຫຼະ ມາຈາກແຖວໆນີ້ແຫຼະ. ນີ້ເອີ້ນວ່າຂົວຫ້ວຍຊົມເດີພີ່ນ້ອງ. ນ້ຳເລີ່ມແຕກຂັງ ຫຼາຍແຫຼະ ນ້ຳກໍໄດ້ ເບິ່ງ ປ້າ ພີ້ເດ້ ທາງພີ້ກໍນ້ຳເຕັມແລ້ວ ຂາວໝົດເນາະ ນ້ຳທາງໃດກໍໄດ້. ຄືນ້ຳຖ້ວມ ເອີຍ ນ້ຳມັນຂຶ້ນມາຕິນະຫະ ນ້ຳຝົນຕົກນີ້ເດ້ນະ. ແມ່ນນ້ຳເຊແຕກແລ້ວບໍ່ນີ້ພີ່ນ້ອງ ຕ້ອງໄປເບິ່ງຢູ່ບ້ານກົງຫຍ້າງເດ້ ຄັນວ່ານ້ຳເຊແຕກບໍ່ ປ້າ ພີ່ນ້ອງ ເບິ່ງ ຕອນນີ້ບ້ານຄູສະໝາງນ້ຳຖ້ວມແລ້ວພີ່ນ້ອງ ເບິ່ງດູ ພີ້ ນາສະໝາງກະຊິຢູ່ບ່ອນນີ້ ເນ່ຍ ບ່ອນນີ້ ແຖວອັນນີ້ນະ ເຄີຍໄປເກັບຫອຍຕອນນັ້ນ ນີ້ແຖວນີ້ແຫຼະພີ່ນ້ອງ ນີ້ແຖວນີ້ ນາຄູສະໝາງແຖວບໍລິເວນນີ້ ປ້າ ເບິ່ງເຂົາ ຖ້ວມເລີຍ ປ້າ ພີ່ນ້ອງ ແລ້ວກໍເບິ່ງດູທາງພີ້ ເຂົາເຈົ້າເອົາງົວເອົາຄວາຍຂຶ້ນມາແລ້ວເດ້ນີ້ ເບິ່ງ ເພາະວ່າ ປານີ້ກໍເຕັມໝົດເລີຍ. ຝົນຕົກແບບນີ້ຫັ້ນນະ ເຂົາເຈົ້າຕ້ອງໄດ້ຕຽມໄວ້ກ່ອນ ເພາະວ່າຖ້ານ້ຳມາບາດດຽວແລ້ວມັນບໍ່ທັນເດ້ ເພາະທາງມັນຊິລັດທາງມາເດ້ ເອີ ນ້ຳມັນຊິລັດທາງມາ ແລ້ວຕ້ອງເອົາງົວຂຶ້ນເຮືອເດ້. ສ່ວນຫຼາຍເຂົາເຈົ້າກໍຊິເອົາອັນນະກ່ອນ ເຂົາເຈົ້າເຄີຍມີປະສົບການແລ້ວ ຫຼາຍງົວ. ແຕ່ວ່າດຽວນີ້ຄົນທີ່ວ່າບ້ານເຂົາເຈົ້າຕ່ຳ ສ່ວນຫຼາຍເຂົາຊິເອົາງົວເອົາຄວາຍຫະ ເອີຍ ບໍ່ແມ່ນ ເຂົາຊິມາຊື້ເຮືອນຢູ່ພີ້. ເອົາໄປປ່ອຍໄວ້ໃສບັດນີ້ຫະ? ເອົາໄປໄວ້ໃສບັດນີ້ຫະ ຄວາຍຫະ ງົວຫະ? ຢູ່ໂຄກ ແຖວປ່າຕັນໂກນພຸ້ນແຫຼະ. ພີ່ນ້ອງ ສະລິກະລາງ ນະ ເອົາໄປເລີຍ ເຕັມ ທາງນັ້ນກໍເຕັມ ມັນບ້ານສະໝາງ ນາສະໝາງຖ້ວມເລີຍພີ່ນ້ອງ. ສະໝາງຫະເພິ່ນຫວ່ານເອົາເຂົ້າຫັ້ນນະ ໜ້າຈະຫວ່ານແລ້ວແລ້ວ ດຳ ຫາກະດຳແລ້ວ ເພາະວ່ານ້ຳຖ້ວມເຂົ້າ. ຈະນັ່ງ ອັນນີ້ກໍນັ່ງ ປ້າ ອັນນີ້ບໍ່ໜ້າຈະແມ່ນນ້ຳເຊໄດ໋ນີ້ນະ ອັນນີ້ບໍ່ແມ່ນນ້ຳເຊ ແຕ່ວ່ານ້ຳມັນອັ່ງນີ້ແຫຼະ ມັນຝົນຕົກ ເພາະວ່າລະດົນ ຕົກກໍຕົກແຮງອີກເດ້ ຝົນຕົກອັນນັ້ນນະ. ຖ້າເບິ່ງເດີພີ່ນ້ອງ ບ້ານລຸ່ມນະ ເຂົາເຈົ້າຊິເລີ່ມຂົນເຄື່ອງຂົນຂອງອອກມາໄດ໋ ຄັນວ່ານ້ຳມັນເລີ່ມຂຶ້ນແຮງ ມີປະສົບການ ແຕ່ວ່າອັນນີ້ນີ້ ເປັນນ້ຳໃນນີ້ເອງ ແຕ່ວ່າມັນເປັນພື້ນທີ່ຕ່ຳ. ຫຍັງຂີ້ຕາ ເບິ່ງດູ ຄູສະໝາງເຮັດຈັ່ງໃດຢູ່ເນາະ ຄູສະໝາງ. ຫຼືວ່າຍັງໄປສອນນັກຮຽນຢູ່ບໍ່? ບໍ່ແມ່ນເຂົາເສັງ ມ.4 ເສັງເດ້ ໄປສອນນັກຮຽນເລີຍ ມ.4 ເສັງມື້ສຸດທ້າຍມື້ນີ້. ອັນນີ້ບ້ານຊຽງຫົມ ຫຼືວ່າບ້ານຄູສະມາງພີ່ນ້ອງ. ຄົວກະຊິທາງໜ້າເຮົານີ້ແຫຼະ. ທາງນີ້ກະໄລ່ງົວເດ້ພີ່ນ້ອງ ຈັກເຈົ້ານີ້ ເບິ່ງດູ ຈັກເຈົ້າເພິ່ນໄລ່ໄປນີ້. ເອົາໄປໄວ້ໃສນີ້ພໍ່ເຖົ້າ? ເອົາໄປໄວ້ໃສບັດນີ້? ບໍ່ມີໝ່ອງໄວ້ແລ້ວ ໄປເລີຍໆ. ເອົາໄປບ້ານໃດ? ເອົ້າ ຄືເອົາເມືອພຸ້ນ ຢູ່ພຸ້ນກະຕ່ຳຄືກັນແມ່ນບໍ່? ໂອ້ ແມ່ນແລ້ວ ເອົາຂຶ້ນໂຄກ. ເອົາໄປໂຄກໃສອັນນີ້ຫາ? ເອົາ ເອົາ ກອງປະທຸມວັນນ້ຳຖ້ວມແລ້ວ. ເອົາມາທາງນັ້ນເດ້. ເຂົານຳມາແຕ່ກອງປະທຸມວັນ ແຕ່ວ່າມາທາງພີ້. ເອົາໄປໄວ້ໃສນີ້ອ້າຍ? ເອົາໄປໄວ້ໂຄກໃດ? ໄວ້ເມືອງຊົນ. ພີ່ນະພີ່ນ້ອງ ຕຽມອົບພະຍົບງົວຄວາຍ ເພາະວ່າມັນເລີ່ມຖ້ວມເດ້ ຢ້ານເອົາບໍ່ທັນເນາະ. ດູນີ້ ເພາະວ່າປີນັ້ນຫັ້ນ ປ້າ ປີທີ່ບໍ່ໄດ້ຢູ່ຫັ້ນ ເຂົາເຈົ້າແບບ ນີ້ນະ ເບິ່ງນະ. ປ້າ ນ້ຳ ແຕກແລ້ວເດ້ນີ້ນະ. ພີ້ ນ້ຳເຊອອກມາແລ້ວ. ເອະ ສະແດງວ່ານ້ຳລັດທາງແລ້ວເນາະ ກອງປະທຸມວັນນີ້ ເຂົາເຈົ້າຈັ່ງເອົາງົວມາທາງພີ້ ທາງພຸ້ນ ທາງພຸ້ນບໍ່ອີກລະ. ປ້າ ນ້ຳແຕກ. ເບິ່ງດູແດ່ ຄວາຍ ເບິ່ງດູນີ້. ເອົາໄປໂຄກໃດນີ້ນະ? ເອົາໄປໄວ້ໂຄກໃສ? ເມືອງຊົນໝົດ ເພາະວ່າເຂດນີ້ມີແຕ່ແຖວທາງເຮົາແລ້ວມັນ ນີ້ພີ່ນ້ອງ ຂົວຊຽງຫົມ. ອ້າວ ມີຄົນມາບໍ່? ມີລົດມາ. ນ້ຳເຊປ້າເດ້. ນ້ຳໄຫຼແຮງ ໄປຢ້ານ. ອຸ້ຍ ລູກຫຼານ ຄືກັນນະ ລູກຫຼານ. ນ້ຳເຊມາຫຼາຍອີ່ຫຼີ. ຂະໜາດເຫັນມື້ເຊົ້ານີ້ຄືວ່າຈົນຢາກພຽງ ອັນ ຜູ້ໃດກະຖ້າເບິ່ງເຂົາມາຊື້ເຄື່ອງແຊວໆແລ້ວນີ້ ມາຊື້ເຄື່ອງຕຸນແມ່ນ. ກົວຈົນຫັກກ່ອນນະແມ່. ຍັງບໍ່ໄດ້ຫັກ. ເພິ່ນຈູງງົວຂ້າມຂົວມາເນາະ ກໍເລີຍວ່າລົດໄປບໍ່ໄດ້. ເບິ່ງພີ່ນ້ອງ ເຮົາຊິໃຫ້ພີ່ນ້ອງເບິ່ງ ອັນນີ້ທາງນ້ຳລົງເດີພີ່ນ້ອງ. ທາງຟາກໜ້າກ້ອງໄປນີ້ ທາງໜ້າກ້ອງໄປນີ້ກໍຈະເປັນບ້ານກອງປະທຸມວັນ. ບາງຄົນນະ ເຂົາເຈົ້າເອົາງົວໄວ້ຟາກເຊເບື້ອງນີ້ເນາະ ມັນກໍມາບໍ່ໄດ້ ຕ້ອງໄດ້ມາຂ້າມຂົວຢູ່ບ່ອນນີ້ພີ່ນ້ອງ. ຕອນນີ້ນ້ຳເຊກໍຖືວ່າເຕັມຝັ່ງ. ມື້ກ່ອນທີ່ເຮົາມານະ ເຮົາໄປຫາເຫັດປວກນະ ນ້ຳແຫ້ງໆເດ້ ບໍ່ໄດ້ມີປານນີ້. ແຕ່ເບິ່ງດູຕອນນີ້ ຂີ່ລົດຈັກຄືຊິສຽວຂະໜາດເນາະ. ຂີ່ລົດໃຫຍ່ຍັງສຽວ ຕົກວາບໆ ເບິ່ງດູນີ້ ຢ້ານ. ປ້າດໂທ້ ຄວາມວ່ານ້ຳຫຼາຍພີ່ນ້ອງ. ເບິ່ງນ້ຳພັນຫົວໄກ່ນະ. ຮະ? ພັນຫົວໄກ່. ຕອນນີ້ນ້ຳກໍເລີ່ມອອກຝັ່ງແລ້ວເດ້ນີ້. ບາງບ່ອນຫາມັນຕ່ຳ ມັນກໍເລີ່ມອອກແລ້ວເນາະ. ອັນນີ້ແມ່ນຂົວເຊສັງຊອຍ ຫຼືວ່າຂົວບ້ານຊຽງຫົມນະພີ່ນ້ອງ. ເຊນີ້ເປັນເຊ ຫຼືວ່າເປັນແມ່ນ້ຳທີ່ໃກ້ທິດທີ່ສຸດນີ້ແຫຼະ ຫ່າງກັນປະມານ 3 ກິໂລ. ແຕ່ວ່າຄັນເຊນີ້ມັນອັນນັ້ນກໍຄືຮອດບ້ານເຮົາໄດ໋ ຄັນມາຊ້ຳປີ 2019. ຖ້າມັນແຕກ ຮອດບ້ານຮອດເຮືອນເຮົາເຊີຍນີ້ພີ່ນ້ອງ. ຄືກັນ ທາງນີ້ເພິ່ນກໍເອົາງົວຂຶ້ນໂຄກພີ່ນ້ອງ. ປ້າ ຜູ້ມື້ກີ້ເພິ່ນຊິເອົາໄປໂຄກກະເບົາພຸ້ນນະ ໂຄກນາບົງພຸ້ນ. ທາງນີ້ກໍຈະເປັນນ້ຳເດ້ພີ່ນ້ອງ. ດຽວເຮົາຊິເວລົດກັບ ແລ້ວກໍໄປຖ່າຍອີກຂ້າງໜຶ່ງ ຂ້າງທີ່ນ້ຳໄຫຼລົງມາ. ຕອນນີ້ເຮົາຊິອວຍໜ້າກັບຄືນພີ່ນ້ອງ. ເຮົາກໍຊິຖ່າຍຂ້າງນີ້ໃຫ້ພີ່ນ້ອງເບິ່ງ. ຂ້າງນີ້ກໍຄືເປັນຂ້າງທີ່ນ້ຳໄຫຼລົງມາ ຫຼືວ່ານ້ຳນີ້ກໍຈະລົງມາຈາກ ເຂື່ອນອັນ ໄອ້ຫຍັງເກາະ ອີຫຍັງ ເມືອງພະລານພຸ້ນແຫຼະ. ພະລານ ແກ້ງກ້ວຍ ເມືອງພະລານ ມາຈາກ ອັນ ຈາກເຊໂປນສັກ ມາຈາກນັ້ນພຸ້ນແຫຼະ ມັນກໍລົງມາ ເຂື່ອນເຊລະນອງ. ເບິ່ງພີ່ນ້ອງ ນ້ຳນະ ປ້າ ຂະໜາດທາງນີ້ວ່າສູງ ກໍຍັງຈົນວ່ານ້ຳມັນເກືອບຄຸ້ງເລີຍອັນນັ້ນນະ. ຮະ? ວ່າຂະໜາດທາງນີ້ມັນສູງວ່າ ມັນເກືອບຄຸ້ງເລີຍ. ທາງນັ້ນມັນຕ່ຳ ມັນແຕກກ່ອນ ທາງນີ້ມັນສູງ ມັນບໍ່ແຕກ. ເບິ່ງຄວາມອັນນັ້ນພີ່ນ້ອງ ກະຢ້ານເນາະ ນ້ຳຫຼາຍແຮງ. ນ້ຳມັນຫຼາຍລູກ ມັນລົ້ນຝັ່ງ ແປວ່ານ້ຳແຕກຝັ່ງ. ນ້ອງເນວບໍ່ເຂົ້າໃຈວ່ານ້ຳແຕກ ຕາຝັ່ງເຊແຕກແມ່ນຫຍັງ. ໄຫຼໄປເດ້ລູກ. ປາດໂທ້ເນາະ ເປັນຕາຢ້ານດີເດ້ ນ້ຳ ນ້ຳເດລອນ ນ້ຳ. ໂອ້ ເຮົາຕ້ອງໄປເບິ່ງບ້ານດົງບູນເນາະແດງ. ແກ່ງກອກພຸ້ນແຫຼະ. ວ່າອັນນັ້ນ ໂອ້ຍ ແກ່ງກອກກໍຢ້ານນ້ຳມັນມາແບບກະທັນຫັນຫັ້ນນະ. ແກ່ງກອກຫັ້ນໄດ້ກໍເຕັມຢູ່ແລ້ວ ເພາະວ່າເຊມັນຕື້ນ ອີກຢ່າງມັນກໍບໍ່ໄດ້ກວ້າງ. ໂດຍ ນ້ຳເຊແຕກ ເຊຈຳພອນນະເຕັມຢູ່ແລ້ວ. ຕະກີ້ຫັ້ນນະພີ່ນ້ອງ ຖ້າເຮົາບໍ່ຂີ່ລົດກັບຄືນມາ ຫຼືວ່າບໍ່ອວຍໜ້າຂ້າມຂົວກັບຄືນມານີ້ພີ່ນ້ອງ ຫຼັງຈາກຂ້າມຂົວໄປແລ້ວກະໄປຊື່ໆ ກໍຈະເຈີບ້ານບຶງສັງ ແລ້ວກະຕໍ່ບ້ານບຶງສັງໄປກໍຈະເປັນບ້ານໂຄກຫົວຊ້າງ ເຊິ່ງບ້ານໂຄກຫົວຊ້າງຕອນນີ້ຫັ້ນນ້ຳຖ້ວມພີ່ນ້ອງ. ຂໍໃຫ້ພີ່ນ້ອງໄດ້ເບິ່ງຂ່າວ ຫຼືວ່າວິດີໂອທີ່ໝູ່ຄູສະໝາງເພິ່ນໄດ້ຖ່າຍລົງເຟສບຸກ. ດີໃນຕອນບ່າຍຂອງວັນທີ 13 ວັນສຸກເນາະ ກະໄດ້ເຫັນນ້ຳຈຳນວນມະຫາສານໄຫຼຖ້ວມໄຮ່ນາປະຊາຊົນບ້ານໂຄກຫົວຊ້າງ ເມືອງຊົນນະບູລີ ແຂວງສະຫວັນນະເຂດ ໄດ້ມີປະຊາຊົນຈຳນວນໜຶ່ງເອົາງົວເອົາຄວາຍປົບເນາະ ເອົາໄປໄວ້ທີ່ສູງ. ຖ້າຫາກວ່າຜູ້ໃດຮູ້ວ່າຢູ່ຕ່ຳເນາະ ກະໃຫ້ເກັບເຂົ້າເກັບຂອງເອົາໄວ້ທີ່ສູງ ບໍ່ວ່າຊິເປັນເຂົ້າຂອງ ສິ່ງຂອງທີ່ມີຄ່າ ງົວ ສັດສາວາສິ່ງເນາະ ເງິນຄຳນຳແກ້ວ ໃຫ້ເອົາໃສ່ຖົງໃສ່ໄຖ່ໄວ້ລຽບຮ້ອຍເດີ ນ້ຳຊິຖ້ວມແລ້ວພີ່ນ້ອງເອີຍນີ້. ກະບ້ານທີ່ນ້ຳຖ້ວມນີ້ກະເປັນບ້ານຕໍ່ບ້ານບຶງສ້າງ ຫຼືວ່າບ່ອນທີ່ເຮົາໄປມື້ກີ້ຫັ້ນແຫຼະພີ່ນ້ອງ ແຕ່ວ່າເຮົາໄປບໍ່ຮອດພຸ້ນ. ເຂົາເຈົ້າຖືວ່າໄລ່ງົວຄວາຍມາພັກຜ່ອນນີ້ເນາະ. ບ້ານທີ່ດຽວນີ້ຫັ້ນມີແຕ່ຄົນບ້ານອື່ນໄດ້ມາຢູ່ ດຽວນີ້ບ້ານໂນນສະຫວ່າງຫັ້ນ ສ່ວນຫຼາຍແມ່ນຄົນທີ່ບ້ານເຂົາເຈົ້ານ້ຳຖ້ວມ ເຂົາເຈົ້າມາຊື້ເຮືອນ ມາຊື້ດິນ ບາງຄົນກໍມາປຸກໃໝ່ ບາງຄົນກໍມາຊື້ເຮືອນທີ່ເຂົາເຈົ້າບໍ່ຢູ່ຫັ້ນນະ ຫຼາຍເລີຍຕອນນີ້ ກໍຊິ ລຳບາກ ລຳບາກເນາະ ຜູ້ໃດບໍ່ມີຄົນແຮງກະເຕັກນີ້. ແມ່ນ ດູຫັ້ນນະ ໄລ່ເມືອ ມີຫຼາຍແຮງທຸກຫຼາຍ ເຂົາເຈົ້າຫຼາບປີທຳອິດທີ່ມັນຖ້ວມເດ້ ມັນມາກະທັນຫັນ ເອົາຫຍັງນຳກໍບໍ່ທັນ ສັດຫຼອກສັດລ້ຽງ ໂອ້ຍ ແມ່ນຕາຍຫຼາຍເດ້. ປີຕໍ່ມາແລ້ວກໍມີປະສົບການຮູ້ວ່າ ເຮັດເຮືອນຄູ່ເຮືອນເດ້ ມັນຄືຊິຖ້ວມ ແລ້ວກໍເຂົາເຈົ້າກໍອັນນັ້ນ ເຮົາລອງໄປເບິ່ງບ້ານເມືອງສາ ບ້ານກົງຫຍ້າຫວາ ຕຽມເຮືອໝົດແລ້ວ. ມັນເຂົ້າບໍ່ໄດ້ດອກ ເພາະວ່າ ລອງໄປເບິ່ງ ທາງມັນຫຼຸບໃນນີ້ເດ້ ບ່ອນຂົວນະຮະ. ເບິ່ງດູນະ ເຂົາເຈົ້າຫຼາຍ ງົວຫຼາຍຫຼາຍເນາະ. ຈັກຊິວ່າເທົ່າໃດເຈົ້າ ໄປເປັນໝູ່. ບ້ານຫຼັງນີ້ເພິ່ນປຸກ ຫາກະຖົມທາງ ບ້ານຢູ່ທາງໃນເນາະ ແລ້ວກະມີໜອງຢູ່ທາງໜ້າບ້ານພີ່ນ້ອງ ແລ້ວກະຖົມທາງເຂົ້າໄປໃໝ່ເບິ່ງ. ຕອນນີ້ກໍຄືທາງທີ່ໃສ່ເຂົ້ານີ້ມັນຂາດເບິດເລີຍພີ່ນ້ອງ ໜ້າຈະໄປບໍ່ໄດ້ເນາະ ພຸ້ນນະ. ຂະໜາດໃສ່ທໍ່ກໍເອົາບໍ່ຢູ່ເນາະ ເພາະວ່າມັນຝົນແຮງ ດິນມັນບໍ່ທັນແໜ້ນເດ້. ຕອນນີ້ເຮົາກຳລັງເດີນທາງໄປບ້ານກອງປະທຸມວັນພີ່ນ້ອງ. ທາງນີ້ກໍຄືເປັນບ້ານທີ່ສ່ຽງຕໍ່ນ້ຳຖ້ວມຫຼາຍ ເພາະວ່າເປັນບ້ານທີ່ຕ່ຳ ຕ່ຳກວ່າຊຽງຫົ່ມເນາະ. ແມ່ນ. ຄັນແມ່ນຖ້ວມທາງນີ້ ຄັນແມ່ນຖ້ວມບ້ານນີ້ ແລະ ບ້ານຊຽງຫົ່ມຫາຕຽມແລ້ວ ເພິ່ນກໍເອົາງົວຂຶ້ນ ໄປໃສເຮີ້ຍ. ຢ່າວ່າພາກຝົນຕົກ ເປັນຈັ່ງໃດ ປົບແລ້ວບໍ່? ເລີ່ມຂຶ້ນມາແລ້ວນ້ຳຫະ. ຮອດໂຮງຮຽນ ຮອດໂຮງຮຽນບ່ອນເກົ່າທີ່ໄປເບິ່ງຕອນນັ້ນເດ້ພີ່ນ້ອງ. ປົບແລ້ວເທົ່າເດ້ ທາງພີ້ເພິ່ນເຮັດຫຍັງຫາ ເພາະວ່າຄັນຝົນຕົກມັນລິນໆ ແລ້ວເຂົາເຈົ້າຕຽມໂລດເດ້ ງົວຄວາຍ. ແຕ່ເຊົ້າ ສ່ວນຫຼາຍຊິເອົາ ຊິເປັນງົວເນາະ ບ້ານເຮົາເນາະ. ແມ່ນ ຄວາຍບໍ່ຄ່ອຍມີແລ້ວ. ທາງນີ້ເພິ່ນບໍ່ໄດ້ສົນຫຍັງ ຕຶກສະດຸ້ງ ມ່ວນຢ່າງດຽວ. ມ່ວນ ມ່ວນແມ່ເພັດສ່ຳລະວ່າແຫຼະ. ເພິ່ນວ່າ ອັນນັ້ນມັນກະຖ້ວມຢູ່ແລ້ວ ຊ່າງຫົວມັນ ແນວໃດມັນກະຖ້ວມຢູ່ແລ້ວ ລະວ່ານາ. ມັນກະຊິງົວນັ້ນແຫຼະ ບໍ່ແມ່ນດອກງົວບ້ານເຮົາ. ງົວບ້ານໃດກະຈ່ອຍໝົດພີ່ນ້ອງ ເພາະວ່າຢູ່ພີ້ຫັ້ນລ້ຽງແບບທຳມະຊາດ ບໍ່ໄດ້ປູກຫຍ້າໃຫ້. ມີບາງຄອບຄົວເທົ່ານັ້ນທີ່ເພິ່ນປູກຫຍ້າ ບ່ອນໃດເຂົາເຈົ້າມີນ້ຳເຂົາເຈົ້າກໍປູກ. ຈ່ອຍ ຈ່ອຍ ໄລ່ໄປເລື້ອຍໆ ພີ່ນ້ອງ ຈົນກວ່າຈະມີບ່ອນໃຫ້ງົວຢູ່. ໄດ້ເຈົ້າເນາະ. ທາງນີ້ກໍງົວ ສ່ວນຫຼາຍເປັນງົວສີແດງເນາະ. ຖ້ວມໂຮງຮຽນບໍ່? ນ້ຳຂຶ້ນມາຮອດພີ້ແລ້ວບໍ່ນີ້? ລົດໄປ ໜ້າຈະໄປບໍ່ໄດ້ມັ້ງເດີ. ບໍ່ໄປກໍຢ່ານະ ມັນເກີດລົດໜ້ອຍໜ້ອຍນີ້ພຸ້ນເດ້. ນ້ຳຂຶ້ນມາຮອດໂຮງຮຽນແລ້ວພີ່ນ້ອງ. ຕອນນັ້ນເຮົາມາເບິ່ງຫັ້ນ ມັນຍັງແຍ່ລົງໄປທາງພຸ້ນເດ້. ແຕ່ວ່າຕອນນີ້ຫາເບິ່ງດູ ເດີ່ນໂຮງຮຽນ ປຽກໝົດເລີຍແມ່ນບໍ່? ນ້ຳຂຶ້ນມາຮອດພີ້ແລ້ວ ໄປບໍ່ໄດ້ເລີຍ. ແຕ່ຕອນນັ້ນປີທີ່ແລ້ວນີ້ເຮົາມາເບິ່ງຫານ້ຳຫັ້ນຍັງໄປທາງຂວາມືນີ້ໄດ້ເດ້ ຕອນນີ້ຂຶ້ນມາຮອດພີ້ແລ້ວ. ໂອ້ ນັ້ນນີ້ກໍຖ້ວມແລ້ວເດ້ ເຮືອນຫຼັງນັ້ນ ຖ້ວມແລ້ວ ໄຫຼເຂົ້າໝົດເລີຍ ແຕ່ວ່ານ້ຳມັນໄຫຼຂຶ້ນເດ້ນີ້ ມັນເກີະລົດເດັກນ້ອຍກໍເລີຍບໍ່ໄປແລ້ວພີ່ນ້ອງ. ເອົ້າ ມັນຄືຈວກໆ ນີ້ ນ້ຳ ນ້ຳຝົນຕົກແຕ່ຊາຍຄາ ຄືວ່ານ້ຳ ລາວຍືດອັນນັ້ນອອກ. ອຸ້ງນີ້ ເບິ່ງນີ້ກໍໄດ້ ນັ້ນເອົາອອກຂ້າງຫຼັງນະ ມັນຈຶ່ງ ມັນກະອັນນັ້ນລະວະ ມັນກະບໍ່ເຫັນ. ເລີ່ມຍ້າຍແລ້ວເນາະ ຖ້ວມລະບໍ່? ຄືເລີ່ມຍ້າຍແລ້ວ ຖ້ວມແລ້ວເພິ່ນວ່າ. ໜ້າຫຼັງ ຕຽມເຮືອລະບໍ່? ແຕ່ລະເຮືອນເພິ່ນກໍຈະມີເຮືອເດ້ພີ່ນ້ອງ. ນີ້ ອັນນີ້ກໍເຮືອນີ້ ແຕ່ບໍ່ຮູ້ຍັງໃຊ້ໄດ້ບໍ່? ກຳລັງຢາວບໍ່ຈັກ. ພີ້ເດ້ ທາງນີ້ກໍງົວຄວາຍເພິ່ນເອົາຂຶ້ນແລ້ວເດ້ ບາດກອງ ຫ້ວຍ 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 ໄອ້ຕາບໍ່? ມີງົວຫຼາຍແທ້ຕາ ງົວຫຼາຍແທ້. ໝູ່ຮຽນລຸ້ນດຽວກັນພີ່ນ້ອງ. ອັນນີ້ກໍຈະເປັນບ້ານຄຸ້ມ ຄຸ້ມທີ່ເຮົາມາສ້າງໂຕະອັນນີ້ພີ່ນ້ອງ ເປັນຄຸ້ມນີ້ເນາະ. ມາເບິ່ງວ່າສະພາບການທາງນີ້ເປັນຈັ່ງໃດ. ລົມ ລົມເອງຕິ. ອ້າຍລາວສົ່ງຟ້າວ ລາວຟ້າວໄປໃສເນາະ? ອ້າຍ ຄືສົ່ງຟ້າວໆ ຊິໄປໃສ? ໄປນາ. ເອົາງົວບໍ່? ຕຽມເຮືອລະບໍ່? ໄປຫາງົວ. ເອົາງົວຂຶ້ນ ໄປເບິ່ງນ້ຳ. ໃສ່ເຮືອນອ້າຍໃຫຍ່ກ່ອນ ເບິ່ງພີ່ນ້ອງ. ແຕ່ວ່າເຂົາເຈົ້າກໍຍັງປົກກະຕິຢູ່ ມີແຕ່ເອົາງົວ ຍັງບໍ່ທັນຂຶ້ນມາເດ້ ນ້ຳມັນຍັງ ຄັນນ້ຳມັນເຂົ້າບ້ານປຶບແລ້ວແມ່ນກຽມໂລດແຫຼະເນາະ. ອັນນີ້ນ້ຳມັນຍັງຢູ່ນອກ ຄັນອີກສອງມື້ຍັງບໍ່ເຊົາ ກຽມແລ້ວ. ເບິ່ງສະພາບການ ປີທີ່ແລ້ວມັນມາໄວເດ້ ກໍເລີຍຕຽມບໍ່ທັນ. ຄົງບໍ່ເຄີຍເຫັນເນາະແດດ ເພາະວ່ານ້ຳໄຫຼຂຶ້ນ ບໍ່ຄິດວ່າມັນຈະຂຶ້ນຫຼາຍປານນັ້ນເນາະ. ບໍ່ ມັນກໍຖ້ວມທຸກປີ ແຕ່ມັນບໍ່ໄດ້ວ່າໜັກແບບນັ້ນ ແລ້ວມັນກໍບໍ່ໄດ້ມາໄວແບບນັ້ນເດ້. ປົກກະຕິມັນຖ້ວມເລັກນ້ອຍ ແລ້ວມັນລົງ ຜູ້ສາວຄືຫຼາຍແທ້ບາດນີ້ ເບິ່ງດູ ຄືຫຼາຍແທ້ຜູ້ສາວວ່າຫັ້ນນີ້. ມີແຕ່ໝູເອງ. ຮະ? ມີແຕ່ໝູ. ຍັງບໍ່ໄປຢູ່ບໍ່ງົວນີ້? ນີ້ ແຕ່ລະປີຫັ້ນບໍ່ ມັນຖ້ວມ ມັນຖ້ວມ ມັນກໍລົງ ອັນນີ້ ໄອ້ໃຫຍ່ ເອົາໄປແລ້ວບໍ່ງົວເຈົ້າຫາ? ເອົາໄປແລ້ວບໍ່ງົວເຈົ້າຫວາ? ນີ້ ອັນນີ້ກໍຈະເປັນເຮືອນທີ່ເຮົາມາສ້າງໂຕະພີ່ນ້ອງ ສ້າງໂຕະຢູ່ຂ້າງໃນ. ນີ້ເພິ່ນກໍຍັງເຮັດໂຕະເຮັດຕັ່ງຢູ່ເດ້ ຂ້າງໃນເພິ່ນເຮົາສ້າງໂຕະ. ເດ້ ນ້ຳກຸດກໍເຕັມ ອັນນີ້ແມ່ນກຸດທີ່ເຮົາມາເອົາປາຕອນນັ້ນເນາະ. ແລ້ວກໍທາງນີ້ກໍຈະເປັນທາງທີ່ເຮົາໄປດູດນ້ຳຫັ້ນເດ້ພີ່ນ້ອງ ທີ່ເຮົາໄປດູດນ້ຳລາຍວັດນະ. ມັນມີອັນນັ້ນຢູ່ບໍ່ລະ? ມັນມີບ່ອງເວະຢູ່ບໍ່? ຜູ້ໃດທາງນັ້ນກໍເລີ່ມເອົາງົວຂຶ້ນມາແລ້ວ. ເປັດນ້ອຍ ບ້ານກອງຫຍ້າ ທີ່ຈິງຄັນເຮົາໄປອີກຫັ້ນນະ ມັນຊິເຫັນນ້ຳຂຶ້ນມາເດ້ພີ່ນ້ອງ ແຕ່ວ່າຢ້ານມັນຊິບໍ່ມີບ່ອນເວະລົດ. ຕອນນີ້ຊິພາພີ່ນ້ອງອອກຈາກບ້ານກອງປະທຸມວັນ ແລ້ວກໍຊິພາໄປເບິ່ງບ້ານດົງບູນ. ບ້ານດົງບູນນີ້ເປັນບ້ານທີ່ຢູ່ສູງ ແລ້ວກໍນ້ຳບໍ່ຖ້ວມພີ່ນ້ອງ ແຕ່ວ່າທາງໄປນີ້ມັນຕ່ຳ ກໍຄືບໍລິເວນທີ່ວ່າເຮົາໄປຫາເຫັດກັບໝູ່ສອງຄົນ ຫຼືວ່າໄປນາໝູ່ຫັ້ນແຫຼະພີ່ນ້ອງ. ເສັ້ນທາງເສັ້ນນັ້ນຫັ້ນນະ ຖ້າຍາມຝົນຕົກແບບນີ້ ຫຼືວ່າຍາມນ້ຳຂຶ້ນນີ້ນະ ແຖວນັ້ນຫາ ຈະຕ້ອງໄດ້ຂີ່ເຮືອໄປເນາະ ແມ່ນ ຈະຖ້ວມ. ດຽວເຮົາໄປເບິ່ງວ່າຕອນນີ້ນ້ຳຂຶ້ນມາຮອດໃສແລ້ວ. ຖ້ານ້ຳຖ້ວມບໍ່ຫຼາຍຫັ້ນນະ ພໍດີຍ່າງໄປໄດ້ນະ ເຂົາເຈົ້າກໍຊິໄປຕຶກສະດຸ້ງ. ດຽວໄປເບິ່ງວ່າຊິມີຄົນຕຶກສະດຸ້ງຫຼາຍບໍ່. ເບິ່ງພີ່ນ້ອງ ທາງອອກແຕ່ບ້ານ ເຂົາເຈົ້າກໍເລີ່ມອົບພະຍົບແລ້ວ ເລີ່ມຍ້າຍ. ງົວຄວາຍເຂົາເຈົ້າໄລ່ຂຶ້ນໄປ ເປັນຕາເມື່ອຍນຳເຂົາເນາະ ແຕ່ລະປີເນາະ ຄູ່ປີ ຄູ່ປີ ຝົນຕົກຊື່ໆ ຍັງບໍ່ຢາກອອກໄປໃສລະ. ແບບນີ້ຄັນຄອບຄົວໃດບໍ່ມີຜູ້ຊາຍນີ້ ຍາກລຳບາກຂະໜາດເດ້ນີ້ ເພາະວ່າລຳພັງແຮງຜູ້ຍິງນີ້ຊິໄປ ແມ່ໝ້າຍຊີ້ນະເນາະ. ໂອ້ຍ ເບິ່ງດູນະ ເຂົາເຈົ້າຕ້ອງສູ້ຊີວິດສ່ຳໃດ ແຕ່ລະປີຍາມຝົນ ເອົາໄປນອນເຝົ້າອີກເດ້ນີ້. ບາງທີເພິ່ນອາດຈະໄປໄວ້ນຳກັນ ແລ້ວກໍປ່ຽນກັນເບິ່ງເນາະ ຝາກກັນໄວ້ ສວນພີ່ນ້ອງ ດິນພີ່ນ້ອງ ແລ້ວກໍປ່າໂຄກແຖວເຮົາແຫຼະ. ພຸ້ນ ດິນນາ ດິນນາໂຄກເຂົາ ພໍ່ນ້ອງນິວເດ້ ເຂົາໄປລ້ຽງ. ໄປພຸ້ນບໍ່? ຕະໂກນ ໄປດົງໂຕນັ້ນ ບາງຄົນກໍໄປດົງອັນສະຫຼີກະລ່າງນີ້ແຫຼະ. ພີ່ເນາະ ທາງໄປພີ່. ເອົາ ພໍ່ກົງມາອີ່ຫຍັງອັນນີ້? ພາກັນມາເບິ່ງນ້ຳບໍ່? ອັນນີ້ເປັນຫ້ວຍບ້ານທິບເດີພີ່ນ້ອງ ມາມື້ເຊົ້ານີ້ແມ່ນນ້ຳເຕັມ ແຕ່ວ່າຕອນນີ້ຫັ້ນນ້ຳລົງແລ້ວເດ້ນີ້. ມັນກໍລົງຢູ່ນີ້ເດ້. ຝົນເຊົາເດ້ເນາະ ຝົນເຊົາມັນກໍເລີຍລົງ. ຊ້ຳແນມເບິ່ງນີ້ຄືນ້ຳຖ້ວມເນາະ. ຝົນມັນບໍ່ໄດ້ເຊົາ. ເຂົາແບກຄາສະດຸ້ງໄປນະ ຕຶກຢູ່ໃສເດ້ເນາະ. ອ້າວ ແມ່ທອງ ລາວແມ່ຊວນຢູ່ພີ້. ແບກຄາສະດຸ້ງໄປໃສ່ ເບິ່ງພີ່ນ້ອງ ມາເບິ່ງນ້ຳນີ້ ນ້ຳທາງນີ້ກໍແບບວ່າ ແນ່ ແຖວນີ້ກໍຈະເປັນນ້ຳຄ້າງທີ່ວ່າຝົນຕົກເດ້ນີ້. ເລຍທາງແລ້ວເນາະ. ໂອ້ ພີ່ນ້ອງ ນີ້ເດ້ ທາງນີ້ກໍຈະເປັນບ່ອນທີ່ເຂົາເຈົ້າຕຶກສະດຸ້ງເປັນປະຈຳເລີຍ ເວລາທີ່ນ້ຳຖ້ວມ. ປົກກະຕິນ້ຳນະ ຖ້າມັນຂຶ້ນຫຼາຍໆ ມັນຊິເລາະທາງເນາະ ເຂົາເຈົ້າກໍຊິມາຕຶກສະດຸ້ງກັນແບບນີ້ເດ້. ແຕ່ວ່າຄົນຍັງຕຶກບໍ່ຫຼາຍເນາະ. ໄດ້ບໍ່? ໄດ້ບໍ່ຕຶກສະດຸ້ງນະ? ໄດ້ບັດລະ ໄດ້ປາກະເດີດ. ຫາກະມາບໍ່? ໃສ່ປາເບິ່ງດູ ເຫັນບໍ່ໄດ້? ເຫັນຈັ່ງໃດ? ຢູ່ໃນ ຂ້າລູກນ້ອຍ ລົງກໍບໍ່ໄດ້. ເບິ່ງອີຫຼອຍ ໂອ້ ງາມເນາະ ປາ ມັນບໍ່ໄດ້ຕາຍເນາະ. ງາມອີ່ຫຼີ. ປາຫຍັງ ປາຊິວບໍ່ຫະ? ປາກະເດີດ ປາກະເດີດ. ຄັນແມ່ເຫັນນີ້ ຫ້າວດົງໆ ແລ້ວຢາກມາເດ້. ຖືບໍ່ໄດ້? ຖືເທື່ອລະໜ້ອຍ. ມີແຕ່ບ່ອນດຽວນີ້ບໍ່ຕຶກນີ້? ນ້ຳມັນຍັງບໍ່ລວດເນາະ. ເບິ່ງນ້ຳພີ່ນ້ອງ ມັນຫາກະເລີ່ມຂຶ້ນມາ ແຕ່ວ່າປາມັນມາແຕ່ໃສເນາະ? ມີນ້ຳ ມັນມີປາໂລດ. ແຕ່ໃນຫົນທາງເຮົາມື້ເຊົ້ານີ້ກໍຍັງມີປາ. ສະເພາະເພິ່ນວ່າໃນນ້ຳມີປາ ໃນນາມີເຂົ້າ. ປາເຂັງ ສົງໄສຂຶ້ນແຕ່ ໜອງບໍ່? ສົງໄສຂຶ້ນແຕ່ໜອງ ປາເອົາມາແຕ່ທົ່ງຫັ້ນແຫຼະ. ປາເຂັງ ປາດຸກ ປາໂລດເດ້ ມີໝົດເລີຍເດ້ໃນໜອງນັ້ນ. ນ້ຳລວດ ພຸ້ນທາງຫຼັງພຸ້ນແຫຼະ ນ້ຳລວດ ນ້ຳລວດ. ເດ້ ທາງເຂົ້ານາໝູ່ພີ່ນ້ອງ ທາງເຂົ້ານາສ່ວນໃຫຍ່ກໍມານີ້ບໍ່? ຄືຊິໝົດເທົ່ານີ້ແຫຼະ ນ້ຳບໍ່ທັນໄດ້ຂຶ້ນເນາະທາງນີ້. ແລະອີກຢ່າງມັນກໍໜ້າຈະລົງແດ່ ເພາະວ່າຕອນນີ້ຝົນມັນບໍ່ໄດ້ຕົກຕໍ່ແລ້ວເດ້. ມັນຫຍິບຊື່ໆ ມັນບໍ່ໄດ້ຕົກແຮງ. ຝົນມັນເຊົາຕົກແລ້ວ. ແລ້ວກໍອັນນີ້ມັນກໍເປັນຮອດບ້ານແລ້ວເດ້ນີ້. ແມ່ນ ຕີນບ້ານແລ້ວ. ປະມານນີ້ພີ່ນ້ອງ ພາພີ່ນ້ອງມາເລາະເບິ່ງນ້ຳແກ່ງເນາະມື້ນີ້. ຢ້ານວ່ານ້ຳຊິຖ້ວມແລ້ວຕິດຕໍ່ທິບ Channel ບໍ່ໄດ້ຫັ້ນນະພີ່ນ້ອງ. ຄັນນ້ຳຖ້ວມກໍໄຟດັບ ກໍໄປສາກໂທລະສັບຄືເກົ່າ ບໍ່ມີອິນເຕີເນັດ. ສາກໂທລະສັບ ສາກໄດ້ແຕ່ບໍ່ມີເນັດ. ຄັນຕິດຕໍ່ທິບ Channel ບໍ່ໄດ້ແລ້ວແປວ່ານ້ຳລັດທາງເດີພີ່ນ້ອງ. ຄິດຮອດກໍຕ້ອງມາຫາຢູ່ກັບບ້ານ. ມາຈັ່ງໃດນ້ຳຖ້ວມ? ຄັນນ້ຳຖ້ວມ ກູລະກ່ຽວໄປທາງອີ່ຫຍັງເກາະ? ຄັນມາກໍພຸ້ນແຫຼະ ທາງອັນ ດົງລີງ ດົງລີງ. ມາອັບເດດສະພາບນ້ຳພີ່ນ້ອງ. ແຕ່ວ່າຕອນນີ້ຝົນເຊົາແລ້ວເດີພີ່ນ້ອງ. ຕອນນີ້ເປັນເວລາ 3 ໂມງ 40 ນາທີ ບ່າຍ 3 ໂມງ 40 ນາທີ. ແຕ່ບໍ່ຮູ້ວ່າມື້ແລງມັນຊິຕົກອີກບໍ່. ແຕ່ວ່າສະພາບດິນຟ້າອາກາດຕອນນີ້ກໍຄືມືດຄຶ້ມ ຕັ້ງທ່າຕັ້ງຕາວ່າຊິຕົກອີກລອບແນ່ນອນເລີຍພີ່ນ້ອງ. ເຫັນຂ່າວວ່າພາຍຸຊິເຂົ້າຮອດວັນທີ 16 ພຸ້ນນະພີ່ນ້ອງ. ເຮົາກໍຕິດຕາມຕອນຕໍ່ໄປເນາະ. ສຳລັບຄລິບນີ້ກໍມາອັບເດດໃຫ້ເບິ່ງປະມານນີ້ພີ່ນ້ອງ. ມື້ນີ້ກໍຄືມື້ວັນທີ 13 ເດືອນ 6 ປີ 2025. ດຽວສະພາບມື້ອື່ນເປັນຈັ່ງໃດຊິລາຍງານຕໍ່. ເຈີກັນໃໝ່ໃນ EP ຕໍ່ໄປພີ່ນ້ອງ. ສະບາຍດີ.